ເປັນແນວໃດເລື່ອງເຮືອນເລື່ອງຊານ? ຖາມນ້ອງໃຈດີກ່ອນເນາະ ໃຈດີໄປຮອດໃສລະ? ເລື່ອງເຮືອນເຈົ້າພໍຮູ້ຢູ່ບໍ່? ງົບມານຳໃຜແດ່ລະ? ປາຍມັນ 7 ລ້ານ. ບ່າວເພິ່ງແດ່ ຫຼາຍແດ່. ບ່າວເພິ່ງກໍມີບໍ່? ມີ. ອໍ ບ່າວຕູນແດ່ ບ່າວຕູນກໍມີ 5,000 ບາດ. ແລະ ບ່າວບຸນບ້ານປ່າ 2 ລ້ານ. ໂອ້ ຕະບຸນ ສອງ ສີ່ບໍ່? 4 ລ້ານບໍ່? ບ່າວບຸນບ້ານປ່າໄດ້ຍິນບໍ່? ໂອ້ 4 ລ້ານເນາະ. 4 ລ້ານ ແມ່ນບໍ່? ນຳໃຜອີກບາດນີ້? ຂ້ອຍຈື່ໄດ້ ບ່າວບຸນບອກຂ້ອຍເດ້ 4 ລ້ານ. ອ້າວ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ. ເປີດພາບມາເນາະ ກະເຫັນເຮືອນບ່າວມີເນາະ ພີ່ນ້ອງເອີຍເນາະ ກະຕ໊ອບນ້ອຍຄອຍທາງ ພີ່ນ້ອງເອີຍເນາະ ກໍງຽບເຫງົາ ພີ່ນ້ອງເອີຍເນາະ. ເຈົ້າຂອງໂຕເພິ່ນຢູ່ຢູ່ບໍ່ເນາະ? ໂອ້ຍ ເຫັນແຕ່ແຂ້ງແຕ່ຂານີ້ເນາະ ໄປເດ້. ໂດຍ ສະບາຍດີເດີ. ໃສ ບ່າວມີຢູ່ໃສ? ຮະ ສອງຄົນນີ້ຄືມານັ່ງເຝົ້າຢູ່ໃນນີ້ຊະ? ມານັ່ງເຝົ້າອັນທີ່ນອນໃຫ້ລາວບໍ່? ໂອ້ໂຫ ນ້າບ່າວເຈົ້າໄປໃສເກາະ? ໄປອັນນັ້ນ ສວນ ໄປນັ້ນ ໄປສວນອັນນັ້ນ ສວນໄຮ່ນະ ໄປໄຮ່ ແລ້ວໄປປ່າອື່ນເນາະ ໄປນັ້ນ ໄປ ໄປຕັດຫຍ້າ ເຂົາວ່າຊິຈູດນັ້ນເດ້ ຈູດ ເຂົາຊິອັນນັ້ນ ນີ້ນຳດຳໄປ ເອົາມາແລ້ວບໍ່? ຢ້ານ ລາວຊິຈູດໄຮ່ ລາວຢ້ານຖືກ ເອີ ມາແລ້ວ ມາແລ້ວ ທາງຫຍ້າ ລາວຕັດຫຍ້າ ຢ້ານມັນລາມເດ້. ໂອ້ ພີ່ນ້ອງເອີຍເນາະ ຕະແລງນີ້ ສະບາຍດີເດີ ພາກັນມາແຕ່ໄຮ່ບໍ່? ໂດຍ ພີ່ນ້ອງເອີຍເນາະ ກວາດຢ້ານລາມສວນເຂົາເດ້ ມື້ແລງຊິຈູດ ຫວ່າງ 1 ໂມງ 2 ໂມງຈູດນະ ໄຫວຢູ່ບໍ່? ຊິບໍ່ລາມບໍ່ວ້າວບໍ່? ເອົາກວາດເລີຍ ກວາດໃສ່ຈັກ ປາດໂທ້ ຮ້ອນໆ ນີ້ ຊື້ມາຈັກປີແລ້ວນີ້? ໂອ້ 6 ປີແລ້ວ ຈັກນີ້ໄດ໋ ທົນເນາະ ບໍ່ເຄີຍສ້ອມຈັກເທື່ອບໍ່? ສ້ອມລາວແປງ ແປງແຕ່ລູກສູບ ປ່ຽນແຕ່ລູກສູບມັນບໍ່? ແມ່ນ ເອີ ຄືວ່າແຫຼະ ມັນກໍຕ້ອງປ່ຽນຢູ່ແລ້ວເນາະ ຕາມການໃຊ້ງານເນາະ ໃຊ້ງານໜັກເດ້ນີ້ເນາະ ໜັກເລີຍ ຄູ່ປີຕັດ ໂອ້ ໃບເລື່ອຍຄົມເນາະ ຄົມຄັກອີ່ຫຼີພີ່ນ້ອງ ນີ້ກໍຈະປ່ຽນແລ້ວເດ້ ນີ້ມັນ ບໍ່ປ່ຽນຢ້ານມັນແຕກນະ ຖືກຫີນ ບໍ່ ເວລາເຈົ້າຕັດ ເຈົ້າບໍ່ໄດ້ມີແນວອັນໃສ່ຕາເຈົ້າບໍ່? ມີຢູ່ ແຕ່ຢ້ານມັນບໍ່ເຈັບປານໃດ ເວລາຕັດມັນຍາກໜ້ອຍໜຶ່ງ ມີຢູ່ແຫວນ ໂອ້ ມັນກໍປອດໄພເຮົາຫັ້ນແຫຼະ ເວລາເຈົ້າໄປຕັດຢ້ານໝາກ ເອີ ແຕ່ເບັດ ແຕ່ໃສ່ຢູ່ ແຕ່ເບັດ ເວລາດົນໄປດົນໄປ ຈະປົດອອກແລ້ວເດ້ ຂຶ້ນເມື່ອຍຈະປົດແລ້ວ ເວລາເຈົ້າຕັດເຈົ້າກໍບໍ່ໄດ້ໃສ່ເກີບ ບໍ່ໃສ່ເລີຍ ໃສ່ແບບນີ້ເລີຍບໍ່? ແມ່ນ ໂອ້ ບໍ່ໄດ້ເຊບເລີຍເນາະ ຕັດຢ່າງດຽວເລີຍ ຕັດໄມ້ແບບວ່າຕົ້ນທີ່ມັນນ້ອຍໆເນາະ ເອີ ນ້ອຍໆ ຫຍ້າອ່ອນນີ້ ແບບຕັດສວນກ້ວຍນີ້ ຄະແນນວ່າ ໃຫ້ແປນ ມັນແຂງໆ ກໍອັນຕະລາຍເດ້ເນາະ ແມ່ນ ຢ້ານອັນນີ້ມັນສະບັດໃສ່ເຈົ້າຂອງເນາະ ໂຕ ຄັນໂຕໃຫຍ່ສ່ຳແຂນສ່ຳໂຕນີ້ກໍເຮົາຫຼີກເອົາ ທີ່ສ່ຳນີ້ ສ່ຳນີ້ຕັດບໍ່ຂາດດອກ ສ່ຳນີ້ເນາະ ຂາດຢູ່ ແຕ່ຢ້ານ ແຕ່ຢ້ານແຫຼະ ຢ້ານມັນໃບມັນນີ້ແຫຼະ ມັນກະເດັນໃສ່ເນາະ ກໍເປັນພວກຕົ້ນຫຍ້າຄິວ ເອີ ຫຍ້າຄິວໄດ້ ຕົ້ນຫຍ້າຄິວ ຕົ້ນຫຍ້າທີ່ວ່າມັນອ່ອນໆ ນັ້ນແຫຼະເນາະ ແມ່ນ ງ່າຍໆ ພີ່ນ້ອງເອີຍ ກໍສາມາດແບບວ່າທຳຄວາມສະອາດໄດ້ເນາະ ເວລາຢູ່ໃນຕົ້ນເຂົ້າເດ້ ເວລາເຮົາປູກເຂົ້າປູກຫຍັງ ເຮົາກໍເອົາຕັດຄືກັນແມ່ນບໍ່? ບໍ່ ເສຍເອົາ ເສຍເອົາບໍ່? ແມ່ນ ອໍ ເສຍເອົາເນາະ ເສຍເອົາ ແຕ່ທຳອິດນີ້ຕັດກ່ອນ ຍັງສັກ ຖ້າບໍ່ແພ້ຫຍ້າ ກໍຄືເດືອນນີ້ເປັນມື້ສຸດທ້າຍບໍ່ພີ່ນ້ອງ ຂອງເດືອນ 5 ເນາະ ເພາະວ່າມັນໃກ້ຊິຍ່າງເຂົ້າເດືອນ 6 ລາວແລ້ວເດ້ພີ່ນ້ອງເອີຍເນາະ ອີກບໍ່ດົນນີ້ກໍຊິໄດ້ລົງມືປູກເຂົ້າເນາະ ຫຼືວ່າລໍຝົນຕົກເນາະ ບ່າວມີເນາະ ແມ່ນ ລໍຝົນກ່ອນ ລໍຝົນຕົກແລ້ວກໍຈັ່ງ ຈູດ ເອີ ຈັ່ງສັກ ເຈົ້າຕ້ອງຈູດແຫຼະ ເພາະວ່າອີກ ບໍ່ດົນນີ້ ເຮົາກໍບໍ່ຮູ້ດອກພີ່ນ້ອງວ່າຝົນຊິຕົກມື້ໃດຫັ້ນນະເນາະ. ເຮົາກໍຕ້ອງຕຽມການມ້ຽນກ່ອນເນາະ ກໍຕ້ອງຈູດກ່ອນ ໃຫ້ມັນໄໝ້ກ່ອນຫັ້ນນະ. ຄັນບໍ່ຈູດ ຢ້ານຝົນມາຈັກມື້ໃດ ເຂົາຫົດພະເດ້ ຫົດພະຕາແຫ່ນອີ່ຫຼີເດ້. ລາວຫົດພະລາວຕ້ອງຝົນດອກ ແຕ່ເຮົາຈູດມັນບໍ່ໄໝ້. ເມື່ອກີ້ນີ້ບ່າວບຸນ ອັນນ່າ ໃຫ້ນ້ອງໆເພິ່ນຫົດສົງພະໃນເຮືອນຢູ່. ຮູ້ຢູ່ບໍ່ ສົງພະໃນເຮືອນຄືໃຜ? ສົງພະບໍ່? ຈັກເດ້. ຄືວ່າແລ້ວບໍ່ເຄີຍເຫັນເນາະ. ເຮົາບໍ່? ເຈົ້າເຄີຍເຫັນບໍ່? ໃຜ? ສົງພໍ່ແມ່ ເອົານ້ຳສົງພໍ່ແມ່ນີ້ ເຄີຍບໍ່? ບໍ່ເຄີຍບໍ່? ບໍ່ ບໍ່ເຄີຍ. ບໍ່ຈັກນະ ເຮົາຍັງບໍ່ຈັກນະ. ຄືວ່າແລະເຂດແຖວນີ້ບໍ່ຄ່ອຍໄດ້ເຮັດເນາະ. ຢູ່ໃນບ້ານ ເວລາປີໃໝ່ແບບນີ້ ປີໃໝ່ສົງການນີ້ແຫຼະພີ່ນ້ອງເອີຍເນາະ. ແຕ່ຊຸມເພິ່ນບໍ່ເຄີຍເຮັດເນາະ ກໍຊິບໍ່ຮູ້ຈັກ. ແຕ່ຊຸມເຮົາເຄີຍເຮັດ ເຮົາຊິເຮັດທຸກປີ. ເຮັດເວລາຄອບພໍ່ແມ່ບໍ່? ອ້າວ ຮອດເຮົາກໍມາຂໍບຸນຂໍຄຸນນຳເພິ່ນ ສົງການເດ້ ກໍມີຄືກັນ ເຮົາກໍ ແຕ່ ຫົດສົງເພິ່ນ ໃຫ້ເພິ່ນຢູ່ດີມີແຮງ ກໍມີກັນ ໃຫ້ລູກໃຫ້ຫຼານ. ຄັນເຮົາໄດ້ກໍເຮັດໄດ້ຢູ່ຄືກັນ ແຕ່ບໍ່ໄດ້ລະ ນີ້ເດ້ ມັນກໍບໍ່ໄດ້ມີອີ່ຫຍັງຫຼາຍດອກ. ເຮົາກໍຊິມີອັນດອກຄູນ ແລ້ວກໍຂີ້ໝິ່ນ ມີບໍ່ຂີ້ໝິ່ນໃນບ້ານ? ຮູ້ຈັກບໍ່ຂີ້ໝິ່ນ? ບໍ່ຈັກເດ້ຂີ້ໝິ່ນນີ້. ຮະ? ບໍ່ຈັກເດ້. ເອົາ ຂີ້ໝິ່ນແບບເປັນຫົວເດ້ ເປັນຫົວ ແລ້ວກະຂ້າງໃນມັນຊິອອກແບບສີເຫຼືອງໆຫັ້ນເດ້ ຫອມໆເດ້ ແລ້ວກະເອົາມາຜ່ານ ມາຜ່ານ ບໍ່ ມັນເປັນຫົວເດ້ ມາຜ່ານ ມາຜ່ານໃສ່ ແລ້ວກະເອົາໃສ່ໃນນ້ຳ ແລ້ວກະດອກຄູນໃສ່ໃນນ້ຳ. ດອກຄູນນະບໍ່? ແມ່ນ ດອກຄູນ ແລ້ວກະເຮົາກະ ຄັນມີນ້ຳຫອມກໍເອົານ້ຳຫອມໃສ່ໃຫ້ມັນຫອມ ຫຼືວ່າດອກດາວເຮືອງ ດອກດາວເຮືອງ ຮູ້ຈັກບໍ່? ບໍ່ຈັກເດ້. ບໍ່ຮູ້ຈັກດອກ ແບບວ່າພາສາອາດຊິຮ້ອງຕ່າງກັນ ພາສາຊຸມເຈົ້າ. ເມື່ອກີ້ນີ້ບ່າວບຸນເພິ່ນໃຫ້ນ້ອງໆ ອັນ ຫົດສົງພໍ່ໃຫຍ່ແມ່ໃຫຍ່ເພິ່ນຢູ່ພີ່ນ້ອງເອີຍເນາະ. ແຕ່ວ່າບ່າວມີເພິ່ນມາບໍ່ທັນ ເພິ່ນຫາກໍມາເມື່ອກີ້ນີ້ໂລດນີ້ເນາະ ຫາກໍມາແຕ່ຝັ່ງນັ້ນພີ່ນ້ອງ ໄປແຕ່ເຊົ້າ ໄປແຕ່ເຊົ້າພຸ້ນເນາະ. ໂດຍ ເອົາ ມື້ໃດຊິມຸງຊະ ອັນນີ້ເຈົ້າ? ເຮົາຈະໄປຊື້ສັກຊີ ແມ່ອີຫຼ້າພາຈູດໃຫ້ກ່ອນມື້ນີ້ ຈະ ປະມານຈັກອັນ? ຄິດວ່າປະມານຫ້າຫົກເນາະ ປະມານຫ້າແຜ່ນນັ້ນແຫຼະ ຫ້າແຜ່ນຫົກແຜ່ນ ບໍ່ພໍປະມານ ຊື້ເພື່ອມ້ຽນຫົກອັນ. ແມ່ນ ຈະໄປຊື້ມື້ນີ້ ແມ່ອີຫຼ້າວ່າຈະຈູດໃຫ້ເດີມື້ນີ້ເດີ ຢ້ານລາມຕິດກັນນັ້ນ ເຮົາຈະກອດຊະ ບໍ່ກອດຢ້ານລາມຊວນເຂົານີ້ມັນຍາກ. ແຕ່ເຮົາຍັງບໍ່ໄດ້ຈູດດອກ ປະມານສອງສາມມື້ນີ້ ແລ້ວປີໃໝ່ກ່ອນ. ແຕ່ເຮົາຈະມຸງຕົວນີ້ກ່ອນ. ຂ້ອຍໄປເຈີສາວລາຢູ່ກີ້ນີ້ ລາວວ່າ ບ່າວມີລາວຊິຈູດອັນນັ້ນ ລາວທຳຄວາມສະອາດອັນແຖວໜ້າບ້ານລາວແຫຼະ ແຖວຫຼັງເຮືອນຫຼັງຫຍັງລາວຫັ້ນແຫຼະ ລາວ ເພາະວ່າມັນຮົກແຮງເດ້ ທາງເຮືອນລາວກໍໄດ້ ເພາະວ່າມັນມີໃບໄມ້ຫຼາຍ ກໍເລີຍອັນທຳຄວາມສະອາດໄວ້ລາວວ່າ ເພື່ອຢ້ານມັນລາມ. ຈູດນີ້ຍາມມັນຮ້ອນແບບນີ້ມັນໄໝ້ດີແທ້ໆ. ມັນໄໝ້. ຊິໄປໃສຕໍ່ນະ ຊາວຫັ້ນ? ເອົາໄວ້ຖົງ ເອົາຖົງມ້ຽນບໍ່? ສະບາຍດີ. ເມື່ອຍພີ່ນ້ອງ. ໂອ້ຍ ເມື່ອຍອີ່ຫຼີ. ແມ່ນ ມັນຮ້ອນ ຄາຍແລ້ວກັບເມຍນະ ມັນຮ້ອນ ຮ້ອນອີ່ຫຼີ. ຄັນບໍ່ໄດ້ເມຍ ໂອ້ຍ ຜູ້ດຽວ ໂອ້ ຕາຍເລີຍ. ເມຍໄປເກັບອັນນັ້ນເນາະ ໄປເກັບອັນນັ້ນຊ່ອຍເນາະ. ເຮົາຕັດ ໃຫ້ບ່າວມີເພິ່ນໄປກິນນ້ຳ ເອີຍ ບໍ່ແມ່ນ ກິນເຂົ້າກິນຫຍັງກ່ອນພີ່ນ້ອງເນາະ. ດຽວລົມກັບນ້ອງໆເພິ່ນກ່ອນ ລົມເລື່ອງເຮືອນເລື່ອງຫຍັງກັບສອງສາວເພິ່ນກ່ອນເນາະ ວ່າໄປຮອດໃສແລ້ວ ເຮືອນນ້ອງແຕງ ບໍ່ແມ່ນ ວ່າຊິເວົ້າເລື່ອງແຕງຈິງບາດ ນ້ອງໃຈດີ ສະບາຍດີລະ ສະບາຍດີເດີສອງສາວ. ເອົາ ຂໍອະນຸຍາດນີ້ລະ ນ້ອງລ້ຽງພີ່ນ້ອງເອີຍເນາະ. ເປັນໃດເມື່ອກີ້ນີ້ ຄືວ່າເຫັນສົມມາພໍ່ໃຫຍ່ແມ່ໃຫຍ່ ແລ້ວຫົດນ້ຳເພິ່ນບໍ່? ເຄີຍເຮັດຢູ່ບໍ່? ບໍ່ເຄີຍ. ຕັ້ງແຕ່ເກີດມາບໍ່ເຄີຍບໍ່? ໂດຍ. ເປັນຢູ່ບໍ່? ເປັນ. ມີຫຍັງແດ່ທີ່ເອົາໃສ່ໃນນ້ຳ ມີຫຍັງແດ່ ພໍຮູ້ຢູ່ບໍ່? ຂັນຫ້າ ເງິນ ນ້ຳຫອມ. ແລກໆມີຂັນຫ້າ ຂັນຫ້າກັບເງິນ ແລ້ວກະໃນນ້ຳຫັ້ນມີຫຍັງ? ນ້ຳຫອມ ແລ້ວກະໃບດອກຄູນ. ດອກມັນ ບໍ່ແມ່ນໃບມັນ. ແລ້ວມີຫຍັງອີກ? ມີບໍ່ຂີ້ໝິ່ນໃສ່ໃນຫັ້ນ? ມີ. ຮູ້ຈັກຢູ່ບໍ່ຂີ້ໝິ່ນ? ຮູ້ຈັກ. ມື້ໜ້າມື້ໃນ ເອີຍ ບໍ່ແມ່ນມື້ໜ້າມື້ໃນ ປີໜ້າ ຊຸມເຈົ້າເຄີຍເຮັດ ຊຸມເຈົ້າຕ້ອງເຮັດເດີ. ໂດຍ. ຊຸມເຈົ້າກໍເອົາຂີ້ໝິ່ນໃສ່ ຜານໆໃສ່ ໃຫ້ມັນເປັນນ້ຳສີເຫຼືອງເນາະ. ຖ້າມີອັນດອກ ອັນນ່າ ດາວເຮືອງນະ ກໍເອົາດອກດາວເຮືອງໃສ່ນຳເນາະ ຊິໄດ້ຮຸ່ງເຮືອງເດີ. ດອກເຮືອງຫັ້ນນະ ດອກດາວເຮືອງ ຮູ້ຈັກບໍ່? ດອກທີ່ວ່າເຂົາເຈົ້າອັນປູກ ແບບວ່າເອົາເຮັດໃສ່ໃນພາຂວັນນະເດ້ ພາຂວັນໃນງານແຕ່ງນະເດ້ ຮູ້ຈັກບໍ່? ດອກດາວເຮືອງ. ດອກອັນນັ້ນນະ. ບ້ານຊຸມເຈົ້າບໍ່ຮູ້ວ່າຮ້ອງດອກຫຍັງ. ດອກເຂົາໃສ່ໃນອັນນັ້ນ ເຂົາຜູກແຂນຫັ້ນນະບໍ່? ແມ່ນ ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ໂອ້ ແຕ່ບໍ່ມີ. ມີ ຄະແນນວ່າມີກໍເອົາໃສ່ ມັນຊີວິດຊິໄດ້ຮຸ່ງເຮືອງເນາະ. ດອກຄູນນີ້ກໍຊິໄດ້ຄ້ຳຄູນເນາະ ພີ່ນ້ອງເອີຍເນາະ. ນ້າບ່າວກໍເຮັດທຸກປີຄືກັນ ສົງການນີ້ກໍຊິເມືອຫົດສົງພໍ່ແມ່ຢູ່ບ້ານ. ໄປສົງພະຢູ່ໃສກໍບໍ່ຄືພະຢູ່ໃນເຮືອນ ເພາະວ່າເພິ່ນໃຫ້ກຳເນີດເຮົາມາເດ້ ພີ່ນ້ອງເອີຍເນາະ. ຄືວ່າແຫຼະ ແຕ່ລະພື້ນທີ່ບາງຄົນເພິ່ນກໍບໍ່ເຄີຍເຮັດ ຄືຊຸມນ້ອງໆພຸ້ນແຫຼະເນາະ ຕັ້ງແຕ່ເກີດມາກໍ ຄະແນນບໍ່ໄດ້ພໍ້ທີມງານກໍຄືຊິບໍ່ໄດ້ເຮັດດອກແມ່ນບໍ່? ໂດຍ. ສົງການກໍບໍ່ໄດ້ຫຼິ້ນ. ສົງການກໍບໍ່ໄດ້ຄ່ອຍໄດ້ໄປບໍ່ລະ? ໄດ້ໄປແຕ່ຫົດພະ. ເປັນແນວໃດເລື່ອງເຮືອນເລື່ອງຊານ? ຖາມນ້ອງໃຈດີກ່ອນເນາະ ໃຈດີໄປຮອດໃສລະ? ເລື່ອງເຮືອນເຈົ້າພໍຮູ້ຢູ່ບໍ່? ງົບມານຳໃຜແດ່ລະ? ພໍເພິ່ງແດ່ ລ້ານໜຶ່ງ. ບໍ່ເພິ່ງກໍມີບໍ່? ມີ. ອໍ ບໍ່ຕູນແດ່ ບໍ່ຕູນກໍມີ 5,000 ບາດ ແລະ ບ່າວບຸນບ້ານປ່າ 2 ລ້ານ. ໂອ້. ສອງ ສີ່ບໍ່? 4 ລ້ານບໍ່? ບ່າວບຸນບ້ານປ່າໄດ້ຍິນບໍ່? ໂອ້ 4 ລ້ານເນາະ. 4 ລ້ານ. ແມ່ນບໍ່? ນຳໃຜອີກບາດ? ຂ້ອຍຈື່ໄດ້ ບ່າວບຸນບອກຂ້ອຍເດ້. 4 ລ້ານ ບ່າວບຸນ. 4 ລ້ານເນາະ ຂ້ອຍບອກ. ບ່າວຕູນນະ 5,000 ບາດ. ແລ້ວບ່າວຍາວ ບ່າວຍາວກໍ ບ່າວຍາວນະ ລວມໆກັນກັບມື້ທີ່ທຸມນ້າບ່າວ ອັນ ບໍ່ໄດ້ລວມກັນຕິກັບມື້ນ້າບ່າວພາກັນເວົ້າກັນມື້ນັ້ນນະ ທີ່ວ່າ 7 ລ້ານ 7 ລ້ານປາຍໆນະ ບໍ່ໄດ້ລວມກັບຂອງບ່າວບຸນ. ຖ້າລວມໝົດນະ ໜ້າຊິເກີນ ໄດ້ 10 ລ້ານນະ. ໂອ້ ສະແດງວ່າມາຫຼາຍເຕີບແລ້ວຊັ້ນເນາະ. ນີ້ແຫຼະພີ່ນ້ອງເອີຍເນາະ ລໍໃຫ້ທີມງານມາຄົບກັນກ່ອນ ຊິມາລົມກັນອີກເທື່ອໜຶ່ງ ເລື່ອງເຮືອນນ້ອງໃຈດີເພິ່ນພີ່ນ້ອງ. ເພາະວ່າແລກໆກໍຊິພາກັນສ້າງເສົາມາເກົ້າຕົ້ນເນາະພີ່ນ້ອງ ແລ້ວກໍເງິນທີ່ເຫຼືອກໍຊິທະຍອຍຊື້ອຸປະກອນນັ້ນແຫຼະເນາະ ອາດຊິເປັນຕີນເສົາ ຫຼືວ່າອີ່ຫຍັງກໍແລ້ວ ກໍຕ້ອງຕື່ມກັນໄປຫັ້ນນະ. ໄດ້ມາຫຼາຍເຕີບແລ້ວເນາະ. ທາງເຈົ້າເດ້ສາເລຍ ຄວາມຝັນເຈົ້າ ເຈົ້າເກັບເງິນໄດ້ເທົ່າໃດແລ້ວ? ຮະ? ໝົດແລ້ວ ຍັງເຫຼືອ. ຮະ? ປະມານ ໃຊ່ວ່າມື້ນັ້ນບອກນ້າບ່າວວ່າອອມເງິນໄວ້ ນ້າບ່າວ ໃຫ້ນ້າບ່າວ 3 ລ້ານ ແລະກັບ ເອົ້າ ຄືວ່າໃຫ້ນ້າບ່າວ ນ້າບ່າວໃສ? ນ້າບ່າວຢູ່ເກ. ອ້າວ ນ້າບ່າວຂໍເງິນນຳ ລາວຢືມບໍ່ ຫຼືແນວໃດ? ບໍ່ຮູ້ຄືກັນ ລາວວ່າຢືມ ຢືມ. ຢືມ ຢືມໄປພຸ້ນບໍ່? ບໍ່ຮູ້. ຢືມໄປໃຊ້ໜີ້. ໂດຍ. ເອົ້າ ນ້າບ່າວເດົາຖືກບໍ່? ເອົາ ເຮົາບໍ່ໄດ້ຊະ ເຈົ້າຊິໄດ້ເຮືອນຊະ? ບໍ່ຮູ້. ເກັບເງິນມ້ຽນກະ ມັນກະເບິດຊື່ໆເນາະ ເພາະວ່າສົມມຸດວ່າເຮົາເຈັບເປັນເອັນອຸ່ນ ກໍຕ້ອງໄດ້ໃຊ້ເງິນຈຳນວນນັ້ນນະພີ່ນ້ອງເນາະ. ເງິນທີ່ເຮົາອັນນ່າ ກໍຄືແບບນ້ອງເພິ່ນນະ ຢອດກະປຸກມ້ຽນເນາະ ນ້ອງໃຈດີນີ້ກໍຢອດຄືກັນເນາະ. ຢອດແຕ່ໝົດແລ້ວນະ. ໃຈດີນີ້ຄືຊິເບິດແລ້ວ. ຍັງເທົ່າໃດ? ເອົາໄວ້ໃຊ້ ນັ້ນແຫຼະ ເອົາໄວ້ໃຊ້ໃນຍາມຈຳເປັນ ແລ້ວກະເອົາໄວ້ພຸ້ນແຫຼະ. ບັດຊຸມເຈົ້າເນາະ ສົມມຸດວ່າປິດເທີມໄປ ບັດເປີດເທີມ ແລ້ວກໍຕ້ອງໄດ້ຊື້ເສື້ອຜ້າໃໝ່ ຊື້ປຶ້ມໃໝ່ຫັ້ນນະພີ່ນ້ອງເນາະ. ປຶ້ມຍັງ. ແຕ່ວ່າປຶ້ມກໍຍັງຢູ່. ເສັງພາກຮຽນວັນທີເທົ່າໃດລະ? ວັນທີ 28. ທີ 28 ເດືອນ 5 ບໍ່? ໂດຍ. ເຈົ້າເຂົ້າຫ້ອງ ປ.5 ແລ້ວກີ້ນີ້ເນາະ ປີນີ້ເນາະ. ສະແດງວ່າເດືອນ 9 ນີ້ຊິມານີ້ ເຈົ້າຕ້ອງເຂົ້າ ມ. ແມ່ນ. ຢູ່ບ້ານດົງເນາະ. ໂດຍ. ໄປເສັງຢູ່ໃສ ອັນເສັງ ປ.5? ຢູ່ບ້ານດົງ. ເສັງຢູ່ບ້ານດົງເນາະ. ໃຈດີ ກໍຄືຊິຕັດສິນໃຈຮຽນຕໍ່ ຫຼືຊິຢຸດ? ໄປຮຽນຕໍ່. ຊິຮຽນຄືກັນ. ແຕ່ເພິ່ນນີ້ອ່ານຍັງບໍ່ໄດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ຮືອນນ້ອງເພິ່ນກໍຄືຊິດົນຢູ່ດອກ ຂອງນ້ອງລ້ຽງເພິ່ນນີ້ເນາະ. ແຕ່ວ່າໃຈດີນີ້ມາໄດ້ປະມານ 10% ແລ້ວເນາະ ບໍ່ 10% ກໍປະມານ 5 ເນາະ. ໂດຍ. ເພາະວ່າໄດ້ເສົາ ແລ້ວກໍຕ້ອງມີເຄື່ອງມັນພີ່ນ້ອງ ອຸປະກອນແຫຼະເນາະ ບໍ່ວ່າຊິເປັນຄາງ ເປັນຄື ເປັນເຊັນເນາະ ໄມ້ໂຄ້ງ. ໂອ້ໂທ້ ກໍຈະໄດ້ເຮືອນຫຼັງໜຶ່ງເງິນປະມານ 100 ປາຍລ້ານພີ່ນ້ອງເອີຍເນາະ. ເຮັດເຮືອນຫຼັງໜຶ່ງນີ້ 100 ປາຍລ້ານເດ້. ເຈົ້າຮູ້ຢູ່ບໍ່ ອັນຄ່າເຮືອນ ຄ່າສ້າງເຮືອນນ້ອງເຕັງຈິງເທົ່າໃດ? ບໍ່ຮູ້. 130 ລ້ານ. 130 ລ້ານ ຄ່າສ້າງ ແລ້ວກໍບວກອຸປະກອນຫັ້ນແຫຼະ ບໍ່ໄດ້ວ່າແຕ່ຄ່າສ້າງດອກ ອຸປະກອນຄືແບບຈົບໄປເລີຍ ກໍຄືແບບເພິ່ນເຮັດໃຫ້ເບິດທຸກຢ່າງເລີຍ ໃນລາຄານີ້ແຫຼະ 130 ລ້ານ ແລກໆກໍ 125 ລ້ານ ແລ້ວມາເພີ່ມຕົ້ນເສົາສາມຕົ້ນ ເສົາໂຊເດ້ ເສົາໂຊເພິ່ນກໍ ເພິ່ນຊິຄິດຕ່າງຫາກ ພີ່ນ້ອງເອີຍເນາະ. ເພາະວ່າຖ້າມີເຮືອນງາມ ເສົາໂຊບໍ່ງາມ ມັນກໍບໍ່ໄດ້ແຫຼະເນາະ. ໂດຍ. ຂີ້ຮ້າຍແຫຼະ. ເຈົ້າເຄີຍເຫັນບໍ່ເຮືອນຊົງໂມເດີນ ສົມມຸດວ່າເສົາບໍ່ໄດ້ແຕ່ງບໍ່ໄດ້ຫຍັງ ຂີ່ລົດໄປຕາມທາງເຫັນຢູ່ບໍ່? ມັນກໍຂີ້ຮ້າຍເນາະ ມັນເປັນເສົາຊື່ໆເດ້. ຂີ້ຮ້າຍ. ອັນນີ້ຄືແບບແຕ່ງໃຫ້ເພິ່ນເລີຍພີ່ນ້ອງເອີຍເນາະ ເພາະວ່າທາງ ອັນນ່າ ອ້າຍນ້ອຍເພິ່ນວ່າເນາະ ໃຫ້ເຮັດໃຫ້ລາວແບບດີໆຫັ້ນນະພີ່ນ້ອງເອີຍເນາະ ເຮັດໃຫ້ແບບເພື່ອອະນາຄົດຂອງນ້ອງແຕງຈິງເນາະ ແລ້ວກະລູກໆລາວຫັ້ນແຫຼະພີ່ນ້ອງເອີຍເນາະ. ຈຸດປະສົງຂອງອ້າຍເພິ່ນນີ້ ເພິ່ນກະຢາກເຮັດໃຫ້ນີ້ ຄືແບບພໍ່ຕູ້ນ້ອຍນີ້ມີລູກນ້ອຍ ຄືພໍ່ລາວແຕ່ກີ້ວ່າຊັ້ນເນາະ. ຕອນພໍ່ລາວຍັງນ້ອຍກະ ຕອນຊີວິດພໍ່ຂອງອ້າຍນ້ອຍກະແຕ່ກີ້ແຕ່ກ່ອນກະຄືພໍ່ຕູ້ນ້ອຍນີ້ແຫຼະພີ່ນ້ອງເອີຍ ລ້ຽງລູກນ້ອຍຕອນເຖົ້າພີ່ນ້ອງເອີຍເນາະ. ຄະແນນແມ່ນລາວເຮັດເອງນີ້ກະຈັກປີໃດແລ້ວພີ່ນ້ອງເອີຍ ຢ້ານບໍ່ມີແຮງເຮັດຊ້ຳ ເຖົ້າເລີຍເດ້ເນາະ. ພໍ່ເຈົ້າໄປໃສ? ໃຈດີ ໄປເຮັດວຽກແຫຼະ? ຮະ? ບໍ່ຮູ້. ບໍ່ຮູ້ບໍ່? ແຕ່ຫຶມມັນບ້ານໄປງານໝໍ. ນັ້ນແຫຼະ ກໍຟັງເບິ່ງເຮືອນນ້ອງແຕງຈິງແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ເຮືອນນ້ອງໃຈດີກໍທາງເບິ່ງເດີໃຈດີເອີ. ອາດຊິມີແບບປຶບປັບປຶບປັບກໍເປັນໄປໄດ້ເນາະ. ນ້ອງລ້ຽງກໍຢ່ານ້ອຍໃຈເດີລູກເດີ. ໂອ້ຍ. FC ກໍວ່າ ໂອ້ຍ ສົງສານນ້ອງລ້ຽງເດ້ວ່າຊັ້ນເນາະ. ຢາກຊ່ອຍນ້ອງລ້ຽງເດ້ວ່າຊັ້ນເນາະ. ນີ້ແຫຼະພີ່ນ້ອງເອີຍເນາະ. ຍັງຢູ່ສະອາບ. ກໍສູ້ໆຕໍ່ໄປຫັ້ນແຫຼະ ເຈົ້າກໍໄດ້ລະລ້ຽງເດີ. ເປັນຫຍັງ ເປັນຫຍັງ? ຢ່າເຂົ້າ ມັນນະ ຂ້ອຍຫ້າວແລ້ວມັນອັນນັ້ນ. ແມ່ນບໍ່? ແມ່ນ ຂ້ອຍຫ້າວ ນີ້ລະໂຍໂຍ. ແລ້ວຊິໄປຍ້ອມຜົມຄືນບໍ່ນີ້? ຮະ? ຍ້ອມຄືນ. ເປັນນັກຮຽນຊ້ຳ ມື້ວັນຈັນນີ້ເດ້. ຊິໄປຍ້ອມຄືນແລ້ວ. ອັນນັ້ນຊື່ໆລະວ່າ ອັນນີ້ ບໍ່ໄດ້ຍ້ອມໄປອັນນັ້ນຊື່ໆລະວ່າ ໄປໂຄກຜົມຊື່ໆລະວ່າ. ຢາກໄດ້ສີແດງ ຂ້ອຍຍ້ອມໃຫ້ລາວສີແດງ ແລ້ວມັນຕິດໜ້ອຍໜຶ່ງ ແລ້ວຍ້ອມຢູ່ໂຮງງານ ຢູ່ອັນນັ້ນ ຢູ່ສະຖານ. ໃຊ້ເວລານີ້ເບິ່ງ ມື້ນີ້ວັນທີ ແຕ່ວ່າຢາກໄດ້ສີທອງ ເຫັນເອົາສີແດງ. ວັນຫຍັງມື້ນີ້ນະ? ວັນພະຫັດ ວັນສຸກ ວັນເສົາ ອາທິດ ຈັນ ກໍຕ້ອງເລີ່ມຍ້ອມຄືນລະ. ແບບນີ້ໄດ໋ພີ່ນ້ອງເນາະ ຢູ່ບ້ານເຮົານະ ວັນຈັນ ເພິ່ນ ນັກຮຽນເນາະ ບໍ່ວ່າຢູ່ໃສນະ ຄືແບບເທດສະການສົງການນີ້ ເພິ່ນຊິແບບມາໂຄກຜົມເນາະ ຍ້ອມຜົມຫັ້ນນະພີ່ນ້ອງ. ຍ້ອມ ຕອນເຮົາເປັນໄວລຸ້ນຄືກັນ ຕອນເຮົາເຂົ້າໂຮງຮຽນນະ ກໍຍ້ອມ ມາຍ້ອມສີທອງ ສີແດງ. ຄັ້ງແລກທີ່ເຮົາຍ້ອມ. ຜົມຢາກເສຍເດີ ຢ່າພາກັນຍ້ອມເດີ. ແບບວ່າຜົມຊຸມເຈົ້າງາມຢູ່ແລ້ວຫັ້ນນະ ແບບວ່າມັນ ສົມມຸດວ່າເຮົາຍ້ອມໄປເລີຍ ມັນຊິເປັນແບບຜົມ ມັນຊິເປັນກະດ້າງເລີຍ ມັນຊິແຂງເນາະ. ຜົມຊຸມເຈົ້າມັນບໍ່ໄດ້ມີຜົມແຕກປາຍ ຜົມມັນງາມຢູ່ແລ້ວ ນ້າບ່າວວ່າເອົາຜົມສີດຳມາດີທີ່ສຸດແລ້ວ. ເຫັນບໍ່ ເວລາມັນຕາກແດດໄປນານໆ ໄອ້ດົນໆນະ ມັນກະຊິເປັນແບບ ຊິຕາຍສີ ມັນກະຊິຂີ້ລ້າຍ ມັນກະຊິແຕກປາຍ ຜົມຊຸມເຈົ້າ ເປັນຜົມເສຍ. ສີດຳຄືນ ສີດຳຄືນກະມັນສານເຄມີເດ້. ມັນເປັນສານເຄມີເດ້ ຜົມເພື່ອມັນຊິປົ່ງໃໝ່ນີ້ກະບໍ່ແມ່ນງ່າຍນະ. ໃຫ້ຕັດນັ້ນນະ. ເສຍດາຍເດ້. ຂ້ອຍເອົາ ເພິ່ນຊິຈົ່ງໄດ້. ຄົນບ້ານສະກີນະ ລາວຍ້ອມຜົມຕະຫຼອດນະ ຜົມລາວຈົນໝົດເລີຍ. ແມ່ນແຫຼະ ຫົວລາວນີ້ ບາງທີກໍຫົວລ້ານ ໝົດເລີຍຫົວລາວ ມັນອັນນັ້ນເດ້ ມັນ ລາວຍັງເປັນຜູ້ສາວເດ້ ໝົດເລີຍຫົວລາວນະ. ຂ້ອຍຢາກ ຮູ້ ຂ້ອຍເປັນຫົວລ້ານນີ້ ຂ້ອຍບໍ່ກ້າອອກແຕ່ເຮືອນ. ມັນກັດເດ້ ບາງທີສີຜົມບໍ່ໄດ້ຄຸນນະພາບເດ້ ມັນເປັນສີຜົມປອມເດ້ ມັນກໍກັດຜົມ ກັດໜັງຫົວ ຜົມຫຼົ່ນ ຜົມລ່ວງ ໂອ້ຍ ບໍ່ຢ້ານບໍ່? ຢ້ານ. ຂີ້ຮ້າຍແຫຼະເຈົ້າ ຈາກທີ່ວ່າງາມໆ ກາຍເປັນຂີ້ຮ້າຍ ເອີຍ ແລ້ວໂລດແຫຼະ ຫົວລ້ານ. ຖ້າຂ້ອຍເປັນຫົວລ້ານ ຂ້ອຍບໍ່ກ້າອອກແຕ່ເຮືອນ. ກໍນັ້ນແຫຼະ ກໍເບິ່ງເອົາຫັ້ນແຫຼະເນາະ ແບບໃດມັນງາມບໍ່ງາມ. ໃຫ້ຍ້ອມສີດຳ. ເອົາ ຄຸຍກັນເລື່ອງເຮືອນເລື່ອງຊານກໍປະມານນີ້ເດີພີ່ນ້ອງເນາະ. ທາງນ້ອງໃຈດີນີ້ກະເນາະ ໄດ້ຍິນງົບມາແລ້ວ ຄ່າວໆວ່າໄດ້ຫຼັກສິບແລ້ວແຫຼະ ປະມານນີ້ແຫຼະເນາະ. ດຽວຊິຖາມໝູ່ຄູ່ແຕ່ລະຄົນອີກເທື່ອໜຶ່ງ. ແລ້ວກະນ້ອງລ້ຽງເງິນທີ່ເກັບສະສົມແມ່ນວ່າຫັກໄປໃຊ້ແລ້ວວ່າຊັ້ນເນາະ. ກໍຄືຄວາມຫວັງນີ້ມີຢູ່ໜ້ອຍໜຶ່ງ ທາງນ້ອງລ້ຽງ. ຕໍ່ໄປກະ ຄັນວ່າມີຜູ້ໃຫຍ່ຜູ້ຫຍັງເອົາເງິນໃຫ້ກະເກັບມ້ຽນເດີ ຢ່າຫຼິ້ນຫຼາຍເດີ. ບໍ່ໄດ້ກິນ. ຄັນວ່າຢາກໄດ້ເຮືອນເດີ. ໂອ້ຍ. ນ້ອຍ ນ້ອງແຕງຈິງ ເອີຍ ນ້ອງແຕງຈິງເຮືອນແລ້ວ ນ້ອງໃຈດີເຮືອນແລ້ວ ນ້ອງລ້ຽງເດ້ ວ່າ ໂອ້ຍ ວ່າຊິໄດ້ນອນກະຕ໊ອບຢູ່ ເນາະ. ສາວກອງມີກໍໜ້າຊິ ໄດ້ຍິນບ່າວບຸນເວົ້າຄ່າວໆວ່າ ເຂົາເຈົ້າຫຼິ້ນປີໃໝ່ແລ້ວ ເຂົາເຈົ້າເປີດຮ້ານ ຊິສັ່ງເສົາມາໃຫ້ ສັ່ງເສົາມາໃຫ້ສາວກອງມີເພິ່ນ ພີ່ນ້ອງເນາະ. ປະມານນີ້ແຫຼະເນາະ. ມື້ນີ້ບໍ່ໄດ້ໄປໃສລະຫວາ? ເຈົ້າຢູ່ເຮືອນເນາະ. ສົ່ງພໍ່ຕູ້ແມ່ຕູ້ແລ້ວກະນັ່ງພັກຜ່ອນເນາະ. ໄດ້ກິນແກງໜໍ່ໄມ້ເດ້ພີ່ນ້ອງເນາະ. ມື້ອື່ນເນາະ ຄັນວ່າວ່າງເນາະ ໄປຫາບ່ອນຫຼັງໂຮງງານນັ້ນຄືຊິໄດ້ຫຼາຍຢູ່. ບໍ່ໄດ້ໄປຫາແຕ່ດົນແລ້ວເນາະ ໄປຕັ້ງແຕ່ກັບບ່າວຍາວພຸ້ນພີ່ນ້ອງເອີຍ. ທີມງານກະຫາກະຂຶ້ນມາ ເຮົາກັບບ່າວບຸນນີ້ແຫຼະເນາະ. ເມື່ອວານນີ້ມາກັບພ້າວປຸບປັບປຸບປັບມາ ແລ້ວກະອັນນີ້ແຫຼະ ຊື້ໝອນ ທີ່ນອນ ມຸ້ງມາໃຫ້ບ່າວມີເພິ່ນນີ້ ມີຄົບເລີຍ. ຟັງເບິ່ງມື້ໃດເພິ່ນຂຶ້ນເຮືອນກະເອົາມາສະຫຼອງນຳກັນອີກເທື່ອໜຶ່ງພີ່ນ້ອງເນາະ. ມາກິນຕົ້ມໄກ່ນຳບ່າວມີເນາະ ເນາະບ່າວມີເນາະ. ໂດຍ ເອົາ ໂອເຄຊະ ພີ່ນ້ອງເອີຍ ຂໍໂຕລ່ຳລາແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ໄປລະ ສະບາຍດີເດີພີ່ນ້ອງເດີເນາະ.